ນີ້ ສະຫວັນຂອງຄົນຮັກແນວມັນໆ ບໍ່ໃຫ້ອວບອັນໄດ້ຈັ່ງໃດທຸກຄົນເອີຍ. ກະເບິ່ງໝູຍ່າງເປັນຕາແຊບຂະໜາດ. ກັບເຂົ້າມື້ນີ້ໄດ້ເປັນໝູຍ່າງເນາະ ແຕ່ວ່າບໍ່ແນ່ໃຈວ່າເປັນຊິ້ນສ່ວນໃດຂອງໝູ. ພໍດີມື້ເຊົ້ານີ້ໃຫ້ຜູ້ຊາຍອອກໄປຊື້ປີ້ງໄກ່. ຈາກທີ່ຕັດຢາງແລ້ວ ລິນກະຄ້າງຫວດເຂົ້າໄວ້ກ່ອນ. ໄປໆ ອອກໄປຊື້ປີ້ງໄກ່ເດີ ຕອນເຊົ້າຈັ່ງບໍ່ໄດ້ເຮັດກັບເຂົ້າຫວາ. ໄປບັກດົນເຕີບສຸເຈົ້າເອີຍ ຈົນຫວດເຂົ້າຊິສຸກ. ກັບຄືນມາພັດບໍ່ໄດ້ປີ້ງໄກ່ເນາະ ຈະບອກວ່າມັນບໍ່ມີ. ມື້ນີ້ປີ້ງໄກ່ເຂົາເຈົ້າບໍ່ມາຂາຍວ່າຊັ້ນ. ເບິ່ງໃນຕະກ້າລົດພັດແມ່ນໝູດິບ. ເຈົ້າຄືຊື້ໝູດິບມາ ລິນວ່າ. ຂ້ອຍແຮງບໍ່ຢາກເຮັດວ່າຊັ້ນ ຢາກໜຶ້ງເຂົ້າຊື່ໆກະພໍ. ຊາຍກະເລີຍບອກວ່າ ບໍ່ເປັນຫຍັງ ຂ້ອຍຊິເຮັດເອງວ່າ. ກິນປີ້ງໝູກັບເຂົ້າໜຽວຮ້ອນໆ. ເອົາຊັ້ນນະ ຊັ້ນກະຕົກລົງໂອເຄ. ຊາຍກະຈັດການໝັກໝູເນາະຈ້າທຸກຄົນ ສ່ວນລິນກະຊ່ວຍເຂົ້າ. ຫຼັງຈາກທີ່ປົງໝໍ້ເຂົ້າແລ້ວ ເຂົາກະເຕີມຖົງເຕີມຖ່ານ. ພໍແຕ່ຖ່ານໄດ້ທີ່ແລ້ວກະຕຽມຍ່າງເລີຍທຸກຄົນ. ໜ່ວຍນີ້ນີ້ກະຍ່າງດີໆທຸກຄົນເອີຍ. ຕອນແລກກະວ່າເສຍດາຍເນາະຈ້າ ທີ່ວ່ານ້ອງເຈາະໄປ. ຕອນນີ້ຄິດວ່າມັນຄຸ້ມແລ້ວແຫຼະທຸກຄົນເອີຍ. ຍ່າງແນວມັນໆນີ້ ປາດ ບໍ່ມີໄໝ້. ຍ່າງໝູຈັ່ງຊີ້ ຄັນຍ່າງຕະກີ້ນີ້ ໂອ້ຍ ໄໝ້ດຳກຽມເບິດ. ແລະມື້ນີ້ລິນກະມີແຕ່ໜ້າທີ່ໜຶ້ງເຂົ້າຢ່າງດຽວທຸກຄົນ. ມາມັກແບບນີ້ແທ້ເນາະ ມື້ກັບເຂົ້າແບບນີ້ຫັ້ນນະ. ໃຫ້ມີມື້ຍ່າງແບບນີ້ດຸໆທຸກຄົນ. ແຕ່ວ່າກິນຍ່າງຫຼາຍກະບໍ່ດີເນາະຈ້າທຸກຄົນເນາະ ເພາະວ່າບໍ່ມີເງິນ. ຄັນວ່າເມນູຍ່າງນີ້ມັນກະຕ່າງກັບເມນູຕົ້ມເມນູແກງເນາະ. ຖ້າແກງນີ້ກະຍັງມີຜັກມີຫຍ້າມາເໝືອດນີ້ກະໄດ້ກິນຫຼາຍຄາບ. ຖ້າແມ່ນປີ້ງແມ່ນຍ່າງຈັ່ງຊີ້ກະໄດ້ກິນຄາບດຽວກະເບິດ. ແລະເວລາທີ່ຍ່າງກະຄືຈັ່ງວ່າຫອມ ແຮງຍ່າງໝູແບບນີ້ນ້ຳມັນຖືກຖ່ານນະທຸກຄົນເອີຍ ຫອມຫວຍໆ. ຖ້າແມ່ນສຸເຈົ້າໄດ້ກິນນຳກະຄືຊິຫິວເຂົ້າພຸ້ນລະ. ເວົ້າແລ້ວກະມາເດີ ມາເດີ ກິນເຂົ້າກັບປີ້ງໝູ.